ທຸກຄົນເນາະ ວັດບ້ານຫາດຊາຍສູງຖ້ວມເປັນທີ່ຮຽບຮ້ອຍ. ຫຼັງຈາກທີ່ໄດ້ຂ່າວວ່ານ້ຳຖ້ວມບ້ານຫາດຊາຍສູງ ອ້າຍລອຍກໍຟ້າວເກັບເຄື່ອງເກັບຂອງໄປເລີຍເນາະ ເມືອຜູ້ດຽວ ບໍ່ໃຫ້ເມຍເມືອນຳ ຢ້ານນ້ຳຖ້ວມເນາະ. ຝົນກໍຕົກກໍບຸໄປ ເພາະວ່າເຂດບ້ານຫາດຊາຍສູງມັນເຄີຍຖ້ວມເນາະ ຄັນໄດ້ຖ້ວມແລ້ວກໍຄືແບບແຮງເລີຍ ກໍເລີຍຟ້າວມາເບິ່ງເຄື່ອງເບິ່ງຂອງເບິ່ງພໍ່ແມ່ກ່ອນເນາະ. ຫຼັງຈາກຫັ້ນກະມາເຕີມນ້ຳມັນທຸກຄົນ ກຳລັງຈະເຕີມນ້ຳມັນ ໂຕນນ້ອງເຕີມ ລົດດັບ ລົດຂ້ອຍນະຖືກນ້ຳບໍ່ໄດ້ ພິລຶກອີ່ຫຼີໃດ໋. ວ່າຊິມາເຕີມນ້ຳມັນບໍ່ຮອດຊ້ຳ ໂອ້ຍເນາະ ແຮງຟ້າວ ແຮງຟ້າວ ແຮງຊ້າທຸກຄົນເລີຍ. ໄປໃສມາໃສກໍຊ່າງເນາະ ຢ່າຟ້າວເກີນເຫດ ຟ້າວໄປແຮງຊ້າແລ້ວລົດກໍຕິດບໍ່ໄດ້ ຊິໄດ້ຈູງເອົາບາດນີ້. ໂອ້ຍເນາະ ກໍຄິດຢາກອາຍສາວປ້ຳນ້ຳມັນຢູ່ໃດ໋. ໂອ້ຍວ່າ ຈູງລົດທັງຖືຄັນເບັດເນາະ ຊິເມືອນ້ຳຖ້ວມກໍຖືຄັນເບັດໄປນຳຢູ່ ເຮັດໄດ້ຊະ ມັນຢາກຕຶກປາໄປນຳເນາະທຸກຄົນ. ນີ້ຝົນກໍຕົກບໍ່ຢຸດເລີຍເນາະ ເຂົ້າມາກໍເຕີມນ້ຳມັນກ່ອນ ທຳທ່າເປັນນ້ຳມັນເບິດຊື່ໆດອກ ທີ່ຈິງລົດຕົວເອງຕາຍ ຫົວທຽນບອດ. ເຂົ້າມາກໍເຕີມໄປເລີຍ 50 ພັນວ່າຊັ້ນ ເຕັມຖັງ 50 ເທົ່ານັ້ນລະ. ຫຼັງຈາກເຕີມນ້ຳມັນແລ້ວ ກໍບໍ່ຮູ້ຊິເຮັດຈັ່ງໃດບາດນີ້. ເອົ້າ ຄັນຊິວ່າອັນນ້ຳມັນເບິດກໍເຮັດຕິດ ເພາະມັນຄືຢ້ານເຂົາເຈົ້າວ່າອັນລົດຕິດບໍ່ໄດ້ເນາະ ກໍເລີຍທຳທ່າວ່າ ໂອ້ ເປັນນຳຫົວທຽນເນາະ ຢ້ານເຂົາເຈົ້າຮູ້ລົດຕາຍມາກ່ອນ ບໍ່ແມ່ນນ້ຳມັນເບິດ. ເຮົາກໍຄອກໆແຄກໆໃນອັນຫົວທຽນ ຫັນໄປຫັນມາຫັກເກິກ My God ມັນຊ້ຳຄູນສອງເນາະ ແຮງຟ້າວແຮງນັ້ນ ໄດ້ຍ້ອນແຕ່ມີຫົວທຽນສຳລອງສອງດອກທຸກຄົນ. ປາດໂທ້ວ່າ ພິລຶກພິໂລອີ່ໃດ ຊິເຮັດຫຍັງກໍຕ້ອງໃຈເຢັນໆ ພີ່ນ້ອງເອີຍ. ເຮົາກໍຢ້ານເສຍຟອມ ຢ້ານອັນຜູ້ສາວປ້ຳນ້ຳມັນຮູ້ເນາະ ກໍເຮັດທຳທ່າເປັນສະຕາດລອງຟອງລອງໄຟໄປວ່າຕົວເອງເປັນຊ່າງຫັ້ນນາ ແຕ່ຈິງກໍເຮັດບໍ່ເປັນດອກ ອັນໃຫ້ຜູ້ສາວປ້ຳນ້ຳມັນເຫັນແລ້ວວ່າ ໂອ້ ລາວເກັ່ງເດີນາ. ກໍເລີຍວ່າເຮັດໄປເພາະມັນຄືຫັ້ນລະ. ຫຼັງຈາກທີ່ຫັນຫົວທຽນເຂົ້າແລ້ວເນາະ ກໍມາລອງສະຕາດລົດກັນເລີຍເນາະ ໂຊຜູ້ສາວປ້ຳນ້ຳມັນຊິໄດ້ບໍ່? ອຶບ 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 ເກືອບເສຍຟອມໄດ້ເສີຍ. ໂອ້ຍ ແຮງເປັນອັນຊຸບເປີແມນ ເຂົາເອີ້ນອີ່ຫຍັງເນາະ ແຮງເຮັດໃຫ້ຜູ້ສາວ ໂອ້ ລາວເກັ່ງເນາະ ລົດລາວຕິດແລ້ວເນາະ ຫົວທຽນຕົວນີ້ອັນບໍ່ດີ ອັນແກວ່ງຖິ້ມ. ໂອ້ຍ ຫຼັງຈາກລົດອ້າຍຫ້າຮ້ອຍຕິດແລ້ວ ສາວປ້ຳນ້ຳມັນຕົບມືຊົມເຊີຍຢ່າງວ່າຊັ້ນ. ອ້າຍຫ້າຮ້ອຍກໍຕີຄິ້ວໃສ່ 10 ບາດ ແລ້ວກໍຂັບລົດອອກໄປຍິ້ມເປີຍເປີຍເປີຍເນາະ. ອ້າວ ເຮົາກໍຊິໄປບ້ານຫາດຊາຍສູງຕໍ່ໄປ Let's go ທຸກຄົນ. ພໍແຕ່ມາຮອດອັນທ້າຍວັດບ້ານຕົ້ນແຮນເນາະ ກໍເຫັນຂະແມມຂະແມມຂະແມມເຫຼື້ອມມາບມາບມາບ ໂດນໄດ້ນ້ຳຊີບັ້ງໄຟເຮົາເນາະ. ເອົ້າ ມັນກຳລັງຂຶ້ນຊ່ຳນີ້ເນາະ ເພາະວ່າອ້າຍຫ້າຮ້ອຍກໍໄປ ມັນຍັງຂຶ້ນບໍ່ແຮງເນາະ ເຂດນີ້ມັນຍັງສູງຢູ່ ແຕ່ວ່າໄປລຸ້ນກັນເຂດບ້ານອັນບຶງເຊ ເຂດບ້ານຫາດຊາຍສູງກັນເລີຍທຸກຄົນ ວ່າມັນຈະເປັນຈັ່ງໃດ. ກ້າວເຂົ້າສູ່ເຂດບ້ານບຶງເຊເນາະ ຊາວບ້ານບຶງເຊກໍເລີ່ມມາຖາງປ່າຖາງຫຍັງ ຜູກງົວຜູກຄວາຍ ອັນມ້ຽນລົດມ້ຽນລາງນີ້ ບອກໄດ້ເລີຍວ່າຖ້ວມອີ່ຫຼີບາດ ຖ້ວມແທ້ຖ້ວມວ່າ. ມາຮອດເຮືອນເຫັນແມ່ເຖົ້າເພິ່ນນັ່ງຢູ່ ເບະ ອັນນ້ຳຖ້ວມບໍ່? ລາວບອກວ່າ ຕາມຶງບໍ່ມື່ນບົກ ລາວວ່າ. My God ເຈີນັກເລງຜູ້ເຖົ້າ ຂ້ອຍກໍໄດ້ແຕ່ຄິດໃນໃຈວ່າ ປູ້ ຄັນລາວເປັນຜູ້ສາວນີ້ ຈັບໂຍນຖິ້ມລົງນ້ຳຫັ້ນແລ້ວ ສະບາຍເນາະ. ໂອ້ຍເນາະ ເອົ້າ ເວົ້າແລ້ວກໍໄປ. ຫຼັງຈາກໂຕ້ວາທີກັບແມ່ຕູ້ແລ້ວ ແລ້ວກໍເຮົາກໍມາກຽມເນາະ ຊິເກັບເຄື່ອງເກັບຂອງ ເພາະວ່າແຕ່ລະປີນີ້ນ້ຳຖ້ວມ ເຮົາຕ້ອງເກັບຂຶ້ນທີ່ສູງໄວ້ເນາະທຸກຄົນເນາະ. ມາ ບໍ່ເວົ້າຫຼາຍເນາະ ເບິ່ງພາບຍາວໆກັນເລີຍ. ເຮົາກໍແນມຊ້າຍແນມຂວາຢູ່ ບໍ່ມີຜູ້ໃດຊ່ອຍດອກ. ເອົ້າ ຍົກຜູ້ດຽວເນີເຕ້ຍ ແລ້ວກໍເຮັດໄປເຮັດມາທຸກຄົນເນາະ. ເອົ້າ ເຮືອນຫຼັງນີ້ກໍເປັນເຮືອນ ອັນເຮືອນມູນເຮືອນມັງພໍ່ແມ່ເນາະ ບໍ່ໄດ້ຄ່ອຍມີຄົນຢູ່ດອກເນາະ. ດົນໆມາກໍອ້າຍມາຂາຍເຄື່ອງອີ່ຫຍັງເທື່ອໜຶ່ງເນາະ. ອ້າຍລອຍກໍມີເວລາກໍມາມ້ຽນເຄື່ອງໃຫ້ເນາະ ຕູ້ເສື້ອຜ້າອີ່ຫຍັງກໍມັນ ຢ້ານມັນປຽກ ຄັນນ້ຳຂຶ້ນມາມັນເສຍຫາຍເນາະ ກໍເລີຍວ່າມາມ້ຽນໃຫ້ມັນແລ້ວຊະ. ກະເທີໄດ້ມາແລ້ວກໍຈັດໄປທຸກຄົນ. ພໍແຕ່ມ້ຽນເຮືອນແລ້ວເນາະ ກໍມາຖາມແມ່ຕູ້ວ່າ ອັນ ແມ່ຕູ້ ເຈົ້າເຮັດຫຍັງນະ? ລາວກໍຕອບວ່າ ຕາມຶງບໍ່ມີບໍ? ກູກິນເຂົ້າຢູ່ ລາວວ່າ. Oh my God ວ່າຊິມາຂໍຄືນດີຫຼືເປົ່າ ບໍ່ດີດອກຂ້ອຍ ໄປກ່ອນ ຂ້ອຍກໍບໍ່ໄຫວ ບໍ່ໄຫວບັດນີ້ວ່າ. ໂອ້ ອັນໄປກ່ອນເດີແມ່ເອີຍ ອັນເຈົ້າບໍ່ຢາກລົງນ້ຳບໍ່? ຂ້ອຍວ່າ ມຶງຊິເຮັດແນວໃດ? ຂ້ອຍຊິໂຍນເຈົ້າລົງນ້ຳດຽວນີ້. ຮະ? ລາວວ່າ ໂອ້ຍ ມຶງໜີເລີຍ ລາວວ່າ. ແລ້ວກໍມາເຈີອັນເອື້ອຍນີ້ເພິ່ນມາຖາມນະວ່າ ມຶງ ອັນ ເຫັນບໍ່ລູກ? ເພິ່ນວ່າ ໃຜ? ລາວວ່າ ອັນບັກຫຼອດ ລາວເວົ້າ. ຮະ? ບັກຫຼອດ? ບັກຫຼອດເປັນອັນໝູ່ຂ້ອຍຕະກີ້ຫັ້ນບໍ່? ບໍ່ເຫັນແລ້ວ ລາວວ່າ. ອັນເຈົ້າຫຼິ້ນອອນລາຍດັງລະດັບໂລກ ລາວວ່າ ບັກຫຼອດທັກມາຫາເຈົ້າຢູ່ບໍ່? ວ່າ ບໍ່ເຫັນ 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 ຂ້ອຍວ່າ. ໂອ້ຍ ລາວກໍຄິດຮອດລູກລາວເນາະ ລູກລາວບໍ່ໄດ້ຢູ່ບ້ານຫຼາຍປີເນາະ. ອ້າວ ບັກຫຼອດເດີ ຝາກເຖິງບັກຫຼອດເດີ ຄັນວ່າເຫັນຄລິບນີ້ກໍໂທມາຫາພໍ່ແມ່ແດ່ເນາະ. ໄປໄທຫຼາຍປີແລ້ວ ຕັ້ງວ່າ 10 ປີລະມັ້ງ ບໍ່ໄດ້ຕິດຕໍ່ມາເລີຍ. ໂທມາແດ່ເດີເນາະ. ຫຼັງຈາກຫັ້ນເຮົາກໍ ລົງມາວັດທຸກຄົນ. ໂອ້ຍ ຮຽບຮ້ອຍສະພາບ. ເອົາສຽງຕົວຈິງບາດນີ້. ອັນນີ້ຄືບັນຍາກາດຢູ່ບ້ານນາຍຫ້າຮ້ອຍເນາະ. ວັດຖ້ວມຮຽບຮ້ອຍທຸກຄົນເນາະ. ໂອ້ຍ ສຽງສົດບໍ່ໄຫວ ບໍ່ໄຫວ. ພໍ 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 ດຽວພາກຕໍ່ ມັນບໍ່ມ່ວນ. ມາ ສຽງສອງເນາະທຸກຄົນເນາະ. ມາ ຫຼັງຈາກຫັ້ນກະຈົບພຽງເທົ່ານີ້ແລ້ວທຸກຄົນເນາະ. ຜູ້ໃດມັກຄລິບນີ້ ກົດໄລ ກົດແຊ ກົດຕິດຕາມ ກົດຫົວ ກົດໄຫ້ ກົດຮ້ອງເດີພີ່ນ້ອງເດີ. ເອົາອັນເຂົ້າແຫ້ງປາປີ້ງມາສົ່ງຂ້ອຍແດ່ເດີ ບ້ານຫາດໄຊສູງເດີພີ່ນ້ອງ. ຜູ້ໃຫຍ່ໃຈດີເນາະ ຝາກມາໃຫ້ກິນແດ່ ປາກະປ໋ອງບໍ່ໄດ້ກິນຫຼາຍປີແລ້ວ. ເອົາ ມັກກະກົດຕິດຕາມເດີພີ່ນ້ອງ. ເອງ.